ລອງເບິ່ງກໍໄດ້. ຫົວໃຈຂ້ອຍເຕັ້ນຕຶກຕັກຕຶກຕັກ ຢ້ານເຈົ້າເວົ້າວ່າເຄັມ. ບໍ່ ແຊບຢູ່ແລ້ວເນາະ. ເອີ ລອງເບິ່ງ. ຢ່າເຮັດເຄັມເດີ. ໂອ້ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ ມາພົບມາເຈີກັນເນາະກັບເຮົາ ຄືເກົ່າຄືເດີມ ເພີ່ມເຕີມຄືເຂົ້າມາທາງບ້ານນ້ອງລັງເພິ່ນພີ່ນ້ອງເນາະ ເຂົ້າມາຊ່ວງເພິ່ນຍັງບໍ່ໄດ້ໄປລ້ຽງງົວພີ່ນ້ອງເນາະ. ມື້ນີ້ໄປລ້ຽງງົວຢູ່ບໍ່ມື້ນີ້ພີ່ນ້ອງເນາະ ຫຼືວ່າແນວໃດເນາະ? ໂອເຄ ດຽວຂຶ້ນໄປຫາທາງນ້ອງເພິ່ນ ຢູ່ເຮືອນເພິ່ນພຸ້ນແຫຼະພີ່ນ້ອງເນາະ. ໄປ ໄປເບິ່ງໄປຊົມນຳກັນ. ມື້ນີ້ໄປຫາໜໍ່ໄມ້ຢູ່ບໍ່ມື້ນີ້ ຫຼືວ່າແນວໃດເນາະ? ສະບາຍດີ. ສະບາຍດີ. ໂດຍ ນີ້ຂອງຝາກ. ຂອບໃຈເດີ. ໄປຫາງົວ ເອີຍ ບໍ່ແມ່ນ ໄປລ້ຽງງົວຢູ່ບໍ່ມື້ນີ້? ໄປເລີຍ. ໂດຍ ຂໍອະນຸຍາດແດ່ເນາະ ພີ່ນ້ອງເອີຍ ພໍດີແຫຼະເນາະ. ພໍດີ. ເອົາ ອ້າຍຊື້ອັນນີ້ມາຝາກເຈົ້າພໍດີເລີຍ. ໂດຍ. ປີ້ງໄກ່ກັບປາ. ມື້ນີ້ບໍ່ໄດ້ໄປເນາະ? ບໍ່ໄດ້ໄປອັນຫາໜໍ່ໄມ້ ແຕ່ວ່າແມ່ໄປບໍ່? ໂດຍ ແມ່ໄປ. ແມ່ໄປມາແລ້ວ? ໄປມາ. ໄດ້ຫຼາຍບໍ່? ໄດ້ແຕ່ສາມຖົງ. ລາວໄປຂາຍເບິດແລ້ວ? ຍັງ. ເພິ່ນວ່າຄົນກໍມາຫາໜໍ່ໄມ້ຄືກັນ. ອັນນັ້ນຂອງໃຜຊະນ້ອງ? ຕົວໃດ? ເດ້ ສາມຖົງຫັ້ນ. ກໍຂອງແມ່ເຮົາ. ຂອງແມ່ ອໍ ຂອງແມ່ເຈົ້າບໍ່ອັນນັ້ນນະ? ຢູ່ເທິງກໍບໍ່ແມ່ນຕົ້ມບໍ່ຫະ? ໂດຍ ຕົ້ມ. ຕົ້ມໜໍ່ໄມ້ພີ່ນ້ອງເນາະ. ຄືແບບມື້ນີ້ພີ່ນ້ອງເນາະ ຝົນຄືຊິບໍ່ຕົກຕິມື້ນີ້ເນາະ ທ້ອງຟ້າເລີ່ມແຈ້ງອອກລະພີ່ນ້ອງເນາະ. ງົວກໍຄືຊິດີໃຈຄັກແຫຼະ ຝົນບໍ່ຕົກພີ່ນ້ອງເນາະ. ດີໃຈແຕ່ໃດ ມື້ຄືນນີ້ມັນກໍອອກອີກແລ້ວ. ຮະ? ມື້ຄືນມັນກໍອອກອີກແລ້ວ. ອອກມາຢູ່ນອກ ນີ້ແລ້ວ. ລາວອັນນັ້ນມັ້ງ ລາວມຸດມັດມັ້ງ ນອນຢູ່ໃນເນາະ ເຂົາວ່າເນາະ. ເບິ່ງ ແຕ່ວ່າມັນມີແຕ່ຂີ້ຕົມເດ້ ອອກມານອນຢູ່ນອກພີ້ຕົວໜຶ່ງເນາະ. ໂອ້ ມັນເຈັບຕີນຫັ້ນນະ ແບບວ່າມັນປຽກ ມັນແບບມັນຊື້ນຫັ້ນນະ ເພິ່ນກໍບໍ່ມັກເດ້ ມັນບໍ່ຄືແບບ ຄືງົວນີ້ແບບບໍ່ມັກນ້ຳແຮງແຫຼະພີ່ນ້ອງເນາະ. ແຕ່ວ່າພວກຄວາຍພວກຫຍັງນີ້ເພິ່ນມັກເດ້ ແບບວ່າເວລາເພິ່ນແມບນ້ຳແລ້ວ ແບບວ່າເພິ່ນ ແບບຄ້າຍໆຄືແບບພວກຮີດພວກຫຍັງຫັ້ນນະ ໂຕນ້ອຍໆນະເນາະ ທີ່ວ່າມັກກິນເພິ່ນຫັ້ນນະພີ່ນ້ອງເນາະ. ເພິ່ນຊິມັກມຸດນ້ຳມຸດຫຍັງ. ກາງຄືນມາຍຸງບໍ່ເວົ້າບໍ່? ມັນບໍ່ກັດເພິ່ນບໍ່? ກໍບໍ່ຮູ້ຄືກັນແຫຼະ ມື້ຄືນບໍ່ໄດ້ໄປຫາ. ຂ້ອຍຄິດວ່າຍຸງ ບໍ່ ເວລາຕື່ນມາຍາມເຊົ້າເຮົາຕ້ອງເຫັນເດ້ ເຫັນບາງທີອັນແຖວໝ່ອງອັນນ່າ ຂອບຕຸງຂອບຕາເພິ່ນນີ້ ຍຸງກັດເດ້. ນີ້ແຫຼະຍຸງ. ມື້ວານນີ້ຄືເຫັນລຸງໜວດເພິ່ນມີຫຍັງມາໃຫ້ມື້ວານນີ້? ມີຫຍັງ? ລຸງໜວດເອົາຫຍັງມາໃຫ້ເຈົ້າມື້ວານນີ້? ມີກະທະນັ້ນນະ ຂະຈືນໄຂ່ ແລ້ວກໍມີໝີ່ ແລ້ວກໍເຜັດນຳ. ຊິຫຍັງຄືກັນລະ ຂ້ອຍກໍລືມແລ້ວ. ອ້າວ ແລ້ວກໍຍັງມີນ້ຳມັນນຳ ມີຫຼາຍ ແນວທອດໄຂ່ບໍ່? ມີກະທະ ມີ ມີຈານ ມີຈານ ມີອັນຊ້ອນ ແມ່ນແລ້ວຫວາ? ແລ້ວ ເອົາເຄື່ອງຄົວນະ ເວົ້າງ່າຍໆເນາະ ເອົາມາໃຫ້ນ້ອງລັງເພິ່ນພີ່ນ້ອງເນາະ. ໂອ້ ສະບາຍເລີຍ ສະບາຍນີ້ ເວລາຢາກທອດໄຂ່ທອດຫຍັງເນາະ. ອໍ ທອດບໍ່ເປັນ. ຮະ? ທອດບໍ່ເປັນ. ທອດໄຂ່ບໍ່ເປັນບໍ່? ໂດຍ. ບໍ່ຫວາ? ບໍ່ເຄີຍບໍ່? ບໍ່ເຄີຍແຫຼະ. ທຸບໆ ແລ້ວກໍປຸງ ແລ້ວກໍຍ່າງຫຍັງ ເທນ້ຳມັນລົງໃສ່ໝໍ້ ແລ້ວກໍໃຫ້ມັນເດືອດ ແລ້ວກໍເທອາລົງແຫຼະ. ບໍ່ ພໍ່ເຮົາບໍ່ເຫັນຊິທອດເປັນເລີຍ. ໃຜ? ແຕ່ເຊົ້ານີ້ພໍທອດມັນໄໝ້ໝົດເລີຍ. ຊິກິນແນວໃດມັນ. ຮະ ພໍ່ເຈົ້າທອດໄຂ່ ໄຟໄໝ້ເບິດເລີຍ? ໄໝ້ເບິດເລີຍ ແຕ່ວ່າໄຂ່ນັ້ນແຫຼະໄໝ້. ດຳເບິດເລີຍບໍ່? ກິນບໍ່ໄດ້. ເຜັດກໍເຜັດ. ເອົາບໍ່ ຊິລອງທອດໃຫ້ກິນ. ໂອ້ຍ ກິນບໍ່? ກິນແຫຼະ ຢາກກິນແຫຼະ ສີມືແບບຄົນແຊບຫັ້ນນະ ຄົນທອດເປັນ. ເອົາບໍ່ ຊິທອດໃຫ້ກິນ. ມີບໍ່ໄຂ່? ມີ. ໄປ ຄືເປັນຈະເປັນ. ຮະ ອັນນັ້ນມັນຕ້ອງປົງໝໍ້ກ່ອນໄດ໋. ໂອ້ໂຫ ນີ້ນາຍກະທອດບໍ່ເປັນອີກ. ວ່າເບິ່ງ ຊິສອນໜ້ອຍໜຶ່ງ. ຢູ່ໃສ ຢູ່ໃສ ໃສກະທະ? ກະທະ. ໄປ ໄປ ຢູ່ໃນ ຂຶ້ນມາ ເຮືອນແຫຼະ. ມີບໍ່ອັນກະທຽມ? ກະທຽມ ມີ ມີຫວາກະທຽມ? ໃສ່ເອົາຈານມາໃຫ້ອ້າຍ. ຈານ ເອົາຈານກັບອັນນັ້ນມາໂລດ. ມາ ຊິສອນນ້ອງລັງເພິ່ນນີ້ ພີ່ນ້ອງເອີຍ. ຫຍັງນີ້ເວີຍ? ນັ້ນນະ ຖ້ວຍມາພີ້. ມານີ້. ຈະເອົາໄຂ່ກ່ອນແຫຼະ. ເອົາໄຂ່ມາ. ແມ່ນແລ້ວ ຂ້າງນີ້. ພີ່ນ້ອງເອີຍເນາະ ຂະຫຍັນໂລດ. ມັນບໍ່ຫົກບໍ່? ພໍ່ເພິ່ນວ່າ ພໍ່ນ້ອງລັງທອດມື້ເຊົ້ານີ້ ອັນໄໝ້ເບິດລາວວ່າ ພີ່ນ້ອງເອີຍເນາະ. ນີ້ ທອດຈັກໜ່ວຍ? ສອງໜ່ວຍບໍ່? ສອງໜ່ວຍແລ້ວກໍໄດ້. ສອງໜ່ວຍເນາະ. ຢ້ານອ້າຍທອດບໍ່ແຊບ ຈັ່ງໄດ້ກິນບໍ່ເບິດ. ເຮີ້ຍ ເກືອບຫົກ. ເກືອບເດ້ ພີ່ນ້ອງເອີຍເນາະ. ນ້ອງລັງວ່າ ຈັກໜ້ອຍຈະທອດບໍ່ແຊບ ອັນຊິກິນບໍ່ເບິດລາວວ່າ. ແມ່ນແລ້ວ ກິນບໍ່ເບິດຂອງພໍ່. ເອົາອັນນັ້ນມາ ອັນໃສ່ກະທຽມເດ້. ມີບໍ່ກະທຽມ? ມີແລ້ວ. ຕຳໂລດເຈົ້ານະ ພີ່ນ້ອງເອີຍເນາະ. ຄືໃສ່ວະ ອັນນັ້ນ. ຮະ? ໂອ້ ຢູ່ຫັ້ນນະ. ຄົກນີ້ບໍ່? ອັນນັ້ນຂ້ອຍຕຳຢູ່ພີ້ກໍໄດ້. ນີ້ໆ ເອົາ ອັນນີ້ບໍ່ຄົກອະ? ບໍ່ ອັນນີ້. ໃສ? ແລ້ວວ່າອັນນີ້ ໂອ້ ອັນນີ້ ຄົກເອົາເຮັດຫຍັງໃສ່ນີ້? ກໍຕຳຄືກັນແຫຼະ. ຕຳຄືກັນ ເວລາຍາມວຽກຍາມງານບໍ່ໄດ້ທັນກໍຕຳອັນນັ້ນ. ແມ່ນໆ ເອົາ ເອົາຫັ້ນ. ເຮີ້ຍ ຫຍັງ? ໂອ້ ສາກບໍ່? ບ້ານເຈົ້າຮ້ອງສາກ. ເອີຍ ບ້ານເຈົ້າຮ້ອງຫຍັງສາກນີ້? ຣີ. ອ້າວ ຣີ. ຣີ. ແມ່ນແລ້ວ. ເອົາ ຍັງບໍ່ໄດ້ກິນເຂົ້າເຊົ້າຕິ? ກິນ. ຮະ? ກິນ ແຕ່ວ່າໄຂ່ ກິນແຕ່ໄຂ່ຫັ້ນແຫຼະ ໄຂ່ພໍ່ທອດ. ແຕ່ກິນສີມືອ້າຍເດີ. ອ້າຍຊິທອດໃຫ້ກິນ. ມື້ເຊົ້ານີ້ລາວເຮັດແບບໃດ? ບໍ່ຮູ້ນຳລາວຄືກັນ ເຫັນແຕ່ວ່າກິນເຂົ້າເດີ ໄປເຫັນບໍ່ ໄໝ້ໝົດແລ້ວ. ກິນເຂົ້າເດີ ອັນດຳຄະເລີຢູ່. ໂອ້ ຈຳບໍ່ໄດ້ ອີຫຍັງກໍ ເອີເນາະ ເຄັມກໍເຄັມ ໂອ້ຍ ບໍ່ ເຄັມກໍເຄັມບໍ່? ແຕ່ວ່າຊື່ແລ້ວ. ລາວບໍ່ເຄີຍທອດຕິພໍ່ເຈົ້າ? ບໍ່ເຄີຍເລີຍ ໂອ້ ນຳລາວຄືກັນ. ໃສ່ຈັກບໍ່? ບໍ່ຕ້ອງໃສ່ກໍໄດ້ໝາກພິກນະ ບໍ່ໃສ່? ໃສ່. ຮະ? ບໍ່ຕ້ອງໃສ່ດອກ ບໍ່ຕ້ອງໃສ່ກໍໄດ້. ແມ່ນ ເອົາໃສ່ສອງຫົວພໍ ກະທຽມ. ຄະແນນມີຜັກບົ່ວກໍມີໃບມັນ ຊອຍໃບຜັກບົ່ວໃສ່ ໂອ້ ຄັກຄືຫຍັງນີ້. ຜັກອັນນັ້ນແຫຼະ ຂ້ອຍເອົາ ສະເພາະໃສ່ເບິດເລີຍບໍ່? ໃສ່ບໍ່ຜັກຂະ? ບໍ່ໃສ່ກໍຢ່າເນາະ. ຮະ? ຮະ? ຮຽບຮ້ອຍພີ່ນ້ອງເອີຍ. ໂອ້ ໂຕ ພຸ້ນນະ ອ້າຍຄືອ້າຍບອກ ໂອ້ ຄືວ່າໄດ້ນະ ລົດລົ້ມພີ່ນ້ອງເອີຍເນາະ. ໄວເດີ ໄວເດີ ລົດໃຫຍ່ມາໄດ້ຫາ. ອ້າຍ ພີ່ນ້ອງເອີຍເນາະ ລົ້ມຮຸບລົດລາວ ລົ້ມກາງຖະໜົນເລີຍ. ໂອ້ ໄປເລີຍພີ່ນ້ອງເອີຍເນາະ. ຖ້າລົດມາຮຽບຮ້ອຍເດ້. ໂອ້ ພີ່ນ້ອງເອີຍເນາະ ຕ້ອງຄ່ອຍໄປຄ່ອຍມາໄດ໋ພີ່ນ້ອງເອີຍເນາະ. ຄືໄປລິງລົດບໍ່ທັນ ຢ້ານບໍ່ຮອດອັນນັ້ນ. ໂອ້ຍ ມັນຈະເຕັ້ນອອກແຫຼະ. ເປັນຫຍັງ ບໍ່ເຄີຍເຮັດ. ເອົານີ້ຕິນີ້ ເອົາມືປິດໄວ້ແບບນີ້ ກໍແບບນີ້. ເອົາໄປ ເອົາເຂົ້າອີກ ເຂົ້າຂ້າງໃນນະ. ໂອ້ຍ ໃສ່ຢູ່ເລີຍ. ມັນເຕັ້ນ ຄືວ່າມັນຍາກ ເຕັ້ນອອກພິລຶກແທ້. ແຕ່ວ່າຜູ້ໜຶ່ງອີກນະ. ໄດ້ແລ້ວ ຕຳໃຫ້ມັນ ສີມັນໝຸ່ນແລ້ວກໍໄດ້ແລ້ວ. ແມ່ນລະ. ອ້າຍຈະໄປອັນນັ້ນຢູ່ບໍ່ມື້ນີ້? ໄປເຮັດວຽກແລ້ວບໍ່? ບາງຄັ້ງມັນໄປ ບັກທາງເອົາໄປເຮັດວຽກ. ສ່ວນບັກທິງກໍຢູ່ເຮືອນ. ບັກທິງຢູ່ເຮືອນ. ບໍ່ເຄີຍກິນ. ໃສ່ເບິ່ງ ອ້າຍເບິ່ງດູ ໃສ່ ກໍມັນຍັງມີເຜັດຢູ່. ເອີ ຍັງມີພິກຢູ່ກໍຢ່າດອກ ໄດ້ຢູ່ ບໍ່ເປັນຫຍັງດອກ. ພໍກ່ອນບັດນີ້. ແບບວ່າ ພໍກ່ອນ ມາທັບໄຂ່ບັດນີ້. ເອີ ໃສ່ອັນນັ້ນນະ. ໃຊ້ອັນບ່ວງຢູ່ໃສ? ຕະຫຼິວຢູ່ໃສ? ຕະຫຼິວນະ ຕະຫຼິວລຸງໜວດເອົາມາໃຫ້ວານນີ້ນະ. ຕະຫຼິວຫຍັງ? ອ້າວ ໄອ້ບ່ວງຫັ້ນແໝ. ບ່ວງ ເຂົາເວົ້າບ່ວງ ແຕ່ວ່າຕະຫຼິວ ເຂົາບໍ່ເຂົ້າໃຈ. ເອີ ຫຍັງວ່າ ແຕ່ເວົ້າວ່າຕະຫຼິວ. ຄືວ່າໄປຢູ່ໄກອັນນັ້ນ. ເອົາໂຕບ່ວງນ້ອຍເຈົ້າມາກ່ອນ. ເອີ ນີ້ເອົາ ເອີ ນີ້ກໍເອົາມາກ່ອນ. ເອົາບ່ວງເຈົ້າມາບັດນີ້. ມັນຫາຍໄປເບິດເລີຍວະ. ບ່ວງບໍ່ມີບໍ່? ບ່ວງບໍ່ຄ່ອຍມີປານໃດ. ມາພີ່ນ້ອງເອີຍເນາະ ບາດນີ້ຊິສອນ ນີ້ໆ ເບິ່ງນີ້ໆ ໃຫ້ FC ເບິ່ງນີ້. ເອີ ນີ້ ນີ້ ບາງເຊົ້ານີ້ພໍ່ເພິ່ນນັ້ນເຮັດໄຟໄໝ້ເບິດເພິ່ນວ່າ ພີ່ນ້ອງເອີຍເນາະ ພໍ່ນ້ອງລັງນະ. ໂອ້ຍເນາະ ນ້ອງລັງຈົນເຄັມບໍ່ລັງ? ເຄັມແຫຼະ ເກືອກະຫຼາຍໃສ່ ເກືອກະຫຼາຍບໍ່? ອໍ ພີ່ນ້ອງ ດຽວໃສ່ແປ້ງນົວກ່ອນ. ມັກນົວບໍ່? ມັກນົວແຮງບໍ່? ໂອ້ແຫຼະ ໃສ່ໜ້ອຍດຽວກໍໄດ້ ທຳມະດາເນາະ. ໃສ່ຫຼາຍ ໃສ່ຫຼາຍແຊບຫຼາຍ ພີ່ນ້ອງເນາະ. ໃສ່ຫຼາຍຜົມຫຼົ່ນ. ໃສ່ຫຼາຍຜົມຫຼົ່ນ ບໍ່ແມ່ນບໍ່? ບໍ່ແມ່ນ ໃສ່ຫຼາຍຜົມຫຼົ່ນ. ເກືອຢ້ານມັນເຄັມ ໃສ່ຫຼາຍຢ້ານມັນເຄັມ. ຈັກໜ້ອຍນ້ອງລັງຊິກິນບໍ່ໄດ້ອີກ ເຄັມແຮງ. ໂອ້ຍ ງານເຂົ້າແລ້ວນະ. ຕ້ອງໃສ່ອັນທອດໄຂ່ມັນນັ້ນກະແຊບຢູ່ ແຕ່ວ່າ ໃສ່ ແຕ່ວ່າອັນນັ້ນເກືອມັນເຄັມອີກແລ້ວ ໃສ່ຫຍັງ ຕຳບໍ່ເປັນຈັກຢ່າງ. ບ້ານເຈົ້າຮ້ອງຫຍັງເກາະ? ເດຍ ເດຍ. ເອີ ຣີ ຣີເນາະ ນີ້ລະ. ໂອ້ ຄືຊິມີເຜັດແນ່ນອນເລີຍນີ້ ມັນມີໝາກພິກນຳ. ໄດ້ຢູ່ຫວາ? ເຈົ້າກິນໄດ້ຢູ່ແລ້ວຫວາ? ກິນໄດ້ເຜັດ ໄດ້ຢູ່ເນາະ. ຄັ້ງແລກພີ່ນ້ອງເອີຍເນາະ ທີ່ທອດໄຂ່ໃຫ້ນ້ອງລັງເບິ່ງ. ເປັນຢູ່ແລ້ວຫວານີ້? ພໍ່ເຈົ້າຕີຢູ່ແລ້ວຫວາໄຂ່ນະ? ຕີ ຕີຢູ່ເນາະ. ຕອນລາວອັນນັ້ນລາວເອົາໃສ່ໃສຊະ? ຫຶ? ໄອ້ເຄື່ອງປຸງລາວເອົາໃສ່ໃນໃສ? ບໍ່ຮູ້ນຳລາວ ລາວ ຢ່າບອກໄດ້ລາວເອົາໃສ່ໃນອັນນັ້ນນະ. ຮະ? ກະ ໂອ້ ບໍ່ຄ່ອຍ ເວລາເພິ່ນເຮັດ ຈະວ່າມີໄຟໄໝ້ບໍ່ຈັກ ອັນນີ້ລົດວູໆໄປເລີຍ. ບໍ່ ຄົນປ່ວຍ ບໍ່ແມ່ນໄຟໄໝ້. ຫຶ? ລົດກ້ວຍບໍ່? ຄົນປ່ວຍຊັ້ນນະ. ຄົນກ້ວຍ. ເອົ້າ ບໍ່ແມ່ນ. ອ້າວ ລົດຄົນກ້ວຍບໍ່ ກິນນີ້ນະ ເວີໆໄປ. ບໍ່ແມ່ນຕິ ລົດອັນນັ້ນ ຢ້ານລົດຄົນປ່ວຍ. ບໍ່ນຳ ຮັບຄົນປ່ວຍ. ອ້າຍເຫັນມື້ກີ້ນີ້ຄືວ່າລົດອັນນັ້ນ ຄືລົດອັນດັບເພີງໃດ໋ ລົດແດງໆນະ ລົດດັບເພີງນະ. ຢູ່ໃສ? ນີ້ ກີ້ນີ້ຜ່ານໄປກີ້ນີ້ນະ. ກໍຜ່ານຊື່ໆເນາະ. ຈັ່ງແລ້ວ ບາງທີມີໄຟກໍຈະເປີດວໍ ບາດນີ້ມັນຕ້ອງມີໄຟໄໝ້ໝ່ອງໃດໝ່ອງໜຶ່ງ. ມາ ບາດນີ້ແລ້ວແຫຼະເນາະ. ອ່ະ ພີ່ນ້ອງເນາະ ບາດນີ້ກໍຄ້າງກະທະແລ້ວເນາະ. ນີ້ ໂອ້ຍ ໄຂ່ທີ່ເຮົາຕຽມມ້ຽນພີ່ນ້ອງ ສອງລູກເນາະ ສອງ ສອງພໍ່ລູກ ສອງໜ່ວຍ. ເອົາ ຄືກໍເປີດບໍ່ໄດ້ ແກະແລ້ວ ຊັ້ນນະ. ແກະໄດ້ບໍ່? ໃສ່ຫຼາຍໂພດ ຄືແກະບໍ່ໄດ້ຊັ້ນນະ. ພໍ່ເຈົ້າບໍ່ໄດ້ໃສ່ບໍ່ຈັກ ຕອນລາວທອດລາວບໍ່ໄດ້ໃສ່ບໍ່ຈັກ. ຄືເປີດບໍ່ໄດ້ ລາວບໍ່ໄດ້ໃສ່ອັນນ້ຳມັນບໍ່ຈັກ. ບໍ່ຮູ້ແລ້ວ. ເບິ່ງ ອ້າຍຊິແກະ ມາບາດນີ້. ເອີ ບໍ່ຕ້ອງໃສ່ຫຼາຍ ພໍບາດນີ້. ເອີ ສ່ຳນີ້ແຫຼະ. ມັນໃສ່ອັນນີ້ຫຼາຍໂພດ. ເອີ ໃສ່ຫຼາຍແລ້ວນ້ຳມັນມັນກໍຫຼາຍ. ເຂົາວ່າແຊບ ແຕ່ຂ້ອຍ ຮະ? ກໍບໍ່ເວົ້າ. ເຈົ້າມັກບໍ່ ໃສ່ນ້ຳມັນຫຼາຍ? ໂອ້ຍ ບໍ່ເລີຍ. ເທນ້ຳມັນລົງຫຼາຍເຕີບພີ່ນ້ອງເອີຍເນາະ. ນີ້ ໃຫ້ມັນຊິເດືອດໆກ່ອນຈະເອົາໄຂ່ລົງເນາະ. ເອີ ຄືຊິເປັນຢູ່ຕິ? ຮະ? ເປັນຢູ່ກໍໄດ້ ເປັນຢູ່ ເປັນຢູ່ ລະບ່າວ. ນີ້ ໂອ້ ນ້ຳມັນ ນ້ຳມັນ ໂອ້ຍ ຫຼາຍໂພດບໍ່ຈັກ. ນ້ຳ ມັນມີນ້ຳເດ້ນີ້. ມີນ້ຳ. ແມ່ນ ມັນມີນ້ຳ. ມັນມີນ້ຳຢູ່ໃນນີ້ ມັນແຕກໂລດໄດ໋ ນ້ຳໃນໝໍ້ກະທະນີ້ ຫຼືວ່າໃນຕະຫຼິວນະ. ເອົາລົງບາດນີ້ ນາງ. ມັນຊິບໍ່ຫົກໃສ່ເຮົາບໍ່? ບໍ່ ເຮົາຄ່ອຍເທ ບໍ່ຕ້ອງເທແຮງ. ເອົາໄປເທຈຶ່ງໝົດເລີຍ. ບໍ່ ຄ່ອຍໆ ກະໄດ້ ລອງເບິ່ງເນາະ. ເອົາຄ່ອຍໆເດີ ຄ່ອຍໆເທລົງ ຄ່ອຍໆ ບໍ່ຕ້ອງເທແຮງ. ເອົາ ກະໄດ້ ຄ່ອຍໆ ບໍ່ຕ້ອງເທບາດດຽວຫັ້ນນະ. ນີ້ ເອົາເທມຸມກາງນີ້. ເອີ ຫັ້ນເດ ລົງບາດນີ້ ລົງໄວໆໂລດ. ເອີ ລົງໄປເລີຍ. ໂອ້ໂຫ ໂອ້ ຕະຫຼາດຂ້ອຍຖອດຕະກຽນະ ພີ່ນ້ອງເອີຍເນາະ. ມີແຕ່ໝ່ອງນີ້ນະ ມັນອັນນັ້ນ ເຈົ້າກໍຄ່ອຍເຂ່ຍອອກ. ຂ້ອຍລ້າງຈານ. ເອີ ນີ້ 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 ງາມໆເລີຍບາດ. ພີ່ນ້ອງເອີຍ ນີ້ ຜູ້ຍິງຈັກຜູ້ຊາຍເດ້ ລູກນ້ອງແດນຫັ້ນນະ. ນ້ອງລາງວ່າ ພໍ່ທອດໃຫ້ກິນໂລດ ໄຟໄໝ້ລາວວ່າ ພີ່ນ້ອງເອີຍ. ອັນນີ້ກໍໃກ້ຊິຮອດໄຟໄໝ້ຄືກັນ. ຮະ? ເອີ ໂອເຄ ນີ້ ເປັນໃດ ໜ້າກິນຢູ່ບໍ່ ລາງ? ຫຶ? ໜ້າກິນຢູ່ບໍ່ວະ? ໜ້າກິນຢູ່ ໜ້າກິນເລີຍ. ຮະ ຄັກບໍ່? ຄັກ. ແດງໄອ້ຫ້ອຍບາດ ພີ່ນ້ອງເອີຍເນາະ. ເອົາແບບແຫ້ມໆບໍ່? ນີ້ ເອີ ແລ້ວມັນແຫ້ງບໍ່? ນີ້ ເຊຟເກົ່າເດ້. ບໍ່ມີຜັກເນາະ ໃຫ້ມີຜັກກະ ໂອ້ ມີຜັກໃສ່. ອ້າຍວ່າຄະແນນເຈົ້າມັກອັນນັ້ນ ເຈົ້າໃສ່ອັນນັ້ນກໍໄດ້. ຄະແນນເຈົ້າມັກຊະອົມນະ ເອົາມາ. ຂ້ອຍບໍ່ມັກ. ບໍ່ ເຈົ້າບໍ່ມັກບໍ່? ນີ້ພີ່ນ້ອງເອີຍເນາະ ຄັ້ງແລກທອດໄຂ່ໃຫ້ນ້ອງລາງກິນ ພີ່ນ້ອງ. ບໍ່ຮູ້ວ່າລົດຊາດຊິອອກຈັ່ງໃດ ຊິເຄັມຫຼືຊິຈາງແຫຼະ. ຄິດວ່າໜ້າຊິ ວ່າມັນຫວານເດ້. ໜ້າຊິແຊບ. ເຈົ້າມັກຫວານໆບໍ່? ບໍ່ ຂ້ອຍວ່າອັນນີ້ນະ ແນ່ວ່າບໍ່ໄດ້ເຜັດດອກເນາະ. ບໍ່ເຜັດ ເຈົ້າບໍ່ໄດ້ໃສ່ໝາກພິກ. ຄະແນນເຈົ້າຢາກໃສ່ໝາກພິກ ເຈົ້າກໍຕຳໆໃສ່ໂລດແຫຼະ. ແມ່ນ. ຕຽມໂລດ. ຈະໄວ້ແຄ່ນີ້ແຫຼະ. ນີ້ພີ່ນ້ອງເອີຍ ຍາກຫຍັງທອດໄຂ່ ນ້ອງລາງເອີຍ. ນີ້ ໜ້າຕາທອດໄຂ່ແບບບ້ານໆ ພີ່ນ້ອງເອີຍເນາະ. ນີ້ ບາງທີຖ້າຄົນບໍ່ມັກນ້ຳມັນຫຼາຍ ບໍ່ຕ້ອງເອົານ້ຳມັນໃສ່ຫຼາຍ. ແມ່ນ ໃສ່ນ້ຳມັນຫຼາຍລະ. ນ້ຳມັນຫຼາຍກໍມັນກໍຊິຫຼາຍແບບນີ້ແຫຼະ ແຕ່ມັນກໍບໍ່ໄດ້ຫຼາຍເກີນໄປດອກ ມັນໄດ້ຢູ່ເນາະ ລາງເນາະ. ນີ້ເອົາແຫ້ມໆບໍ່? ຮະ? ລາງ ແມ່ນຫຍັງ? ເອົາແຫ້ມໆບໍ່? ແຫ້ມໆ. ເອົາແບບວ່າເຮົາເອົາແຫ້ມໆບໍ່ນີ້ນະ? ແມ່ນແລ້ວ ເອົາແຫ້ມໆນັ້ນແຫຼະແຊບ. ພໍແລ້ວເນາະ ສ່ຳນີ້ເນາະ. ໂດຍ ບໍ່ກໍພໍ. ເອີ ນີ້ ພີ່ນ້ອງເອີຍເນາະ ເອົາມາຖ້ວຍນະ. ເອີ ຖ້ວຍມາພີ້ ເອົາມາໃສລະ? ຈັກໜ້ອຍກ່ອນ. ອ້າຍຊິອັນນີ້ໃຫ້ນີ້ ຊິຕັກໃຫ້ນີ້. ເອີ ມາ ອຶບ ນີ້ ຮຽບຮ້ອຍ ພີ່ນ້ອງເນາະ. ທີ່ເປັນແບບນີ້ກະ ເອີ ເອົາໄວ້ນີ້ກໍໄດ້ ຈັກໜ້ອຍເຮົາກໍລ້າງ. ໄປນັ່ງບາດນີ້ ໄປຊີມເບິ່ງ. ມັນແຊບເນາະ ອັນນັ້ນ. ແຊບຫຼືບໍ່ແຊບກໍເຈົ້າແຫຼະມາ ອັນນັ້ນ ເອົາເຂົ້າຫາມາຈິ້ມໂລດ. ເຂົ້າ ຮະ? ບໍ່ໄດ້ນັ້ນນະ. ຮະ? ກິນແບບນີ້ກໍໄດ້ນະ. ເອີ ກິນແບບນີ້ບໍ່? ຊື່ໆກໍໄດ້ ລອງເບິ່ງເນາະ. ເອີ ແມ່ນ ໂອ້ຍ ຄືແບບວ່າຢ້ານແຮງແລ້ວ. ຕື່ນເຕັ້ນ ຕື່ນເຕັ້ນ. ຢ້ານຖືກ ສາມເທື່ອແລ້ວຖືກເຄັມຫັ້ນນະ. ເອີ ໃສ່ກະຖືກແຊບ ເຄັມ ມັນກໍລອງເບິ່ງກໍໄດ້. ຫົວໃຈຂ້ອຍເຕັ້ນຕຶກຕັກຕຶກຕັກ ຢ້ານເຈົ້າເວົ້າວ່າເຄັມ. ບໍ່ ແຊບຢູ່ແລ້ວເນາະ. ເອີ ລອງເບິ່ງ. ຢ່າເຮັດເຄັມເດີ. ໂອ້ ເຄັມບໍ່? ບໍ່ ບໍ່ໄດ້ເຄັມອັນນີ້. ເອົາແທ້ບໍ່? ເອີຍ ຊິຊີມເບິ່ງ. ທຳມະດາຢູ່ເນາະ ບໍ່ໄດ້ເຄັມແຮງປານໃດພີ່ນ້ອງເນາະ. ມື້ເຊົ້ານີ້ເຄັມແຮງບໍ່? ແມ່ນແຫຼະ ເຜັດກະເຜັດ. ເກືອນີ້ນະ ບໍ່ຕ້ອງໃສ່ຫຼາຍເນາະ ຂະໜາດຂ້ອຍໃສ່ບໍ່ໄດ້ຫຼາຍປານໃດກໍ ຍັງເຄັມ ລົດຊາດຍັງອອກເຄັມຢູ່ພີ່ນ້ອງເອີຍເນາະ. ເທື່ອໜ້າຮູ້ແລ້ວ ເຈົ້າທອດໄຂ່ເຈົ້າໃສ່ໜ້ອຍໜຶ່ງເດີເກືອເດີ ບໍ່ຕ້ອງໃສ່ຫຼາຍ. ກິນ ກິນໄດ້ຢູ່ພີ່ນ້ອງເນາະ. ໜ້າຕາມັນກໍຊິປະມານນີ້ແຫຼະ ປົກກະຕິແຫຼະເນາະ. ບໍ່ໄດ້ໃສ່ອັນນັ້ນ ໄດ້ຢູ່ ໄດ້ຢູ່ ບໍ່ໄດ້ເຄັມປານໃດ. ແຊບ ກິນລັງ ກໍດີກວ່າມື້ເຊົ້ານີ້ຢູ່ເນາະ. ແຊບພີ່ນ້ອງເອີຍເນາະ. ໂອ້ ກິນກັບເຂົ້ານີ້ ຕຳບັກຖົ່ວນີ້ ໂອ້ ເຂົ້າ ແຊບແລ້ວ ໄດ້ຢູ່ເນາະ. ພີ່ນ້ອງເອີຍ ຄັກໆໆໆ ກິນຫຼິ້ນຊື່ໆກໍໄດ້ ກິນຫຼິ້ນ. ຕຳບັກຫຸ່ງ ຕຳບັກຫຸ່ງ ຕຳບັກຖົ່ວເນາະ. ຖືວ່າແບບໄດ້ການເລີຍພີ່ນ້ອງເອີຍເນາະ. ນ້ອງລາງວ່າໄດ້ຢູ່ວ່າ ເຕັມ 10 ໃຫ້ເທົ່າໃດ? 100 ບໍ່ວ່າໃຫ້ 100 ກໍໃຫ້ 100 ອີ່ຫຼີເດ້. 100 ອີ່ຫຼີບໍ່ນີ້ນະ? ກໍໃຫ້ 100 ແຫຼະເນາະ. ຢູ່ເປັນອີ່ຫຼີນີ້ນະ ມື້ໜ້າໄດ້ຊິທອດໃຫ້ກິນອີກ. ມີບໍ່ບັກຫຸ່ງ ມື້ໜ້າຊິຕຳໃຫ້ກິນ? ໄດ້ ກິນຕຳບັກຫຸ່ງກໍແຊບ. ເຈົ້າມັກກິນຢູ່ບໍ່ຕຳບັກຫຸ່ງ? ມັກ ແຕ່ວ່າບໍ່ມີບັກຫຸ່ງ. ໂອ້ ບໍ່ຍາກ. ຫຶ? ບໍ່ຍາກ ຢູ່ເຮືອນມີຢູ່. ດຽວຊິເອົາມາໃຫ້ຕຳ ໂຊສີມືແດ່ເດີ. ຂ້ອຍບໍ່? ເຈົ້າຕຳເປັນບໍ່? ເປັນ. ເປັນຢູ່ເນາະ. ກິນຕະຫຼອດຢູ່ແລ້ວ. ໄດ້ໃຊ້ພໍ່ເຈົ້າ ໃຫ້ລາວມາຊີມເບິ່ງດູ ຕ່າງກັນບໍ່ກັບອັນລາວທອດ? ຕ່າງກັນ ຂ້ອຍກິນກໍໄດ້. ເຈົ້າກິນ ເຈົ້າກາລັນຕີເບິ່ງເລີຍ ເຈົ້າກາລັນຕີບອກວ່າແຊບວ່າເນາະ. ແມ່ນແລ້ວ ແຊບ ແຊບແລ້ວວ່າບັດນີ້ນານ ພີ່ນ້ອງເອີຍເນາະ. ແຊບ. ຢາກໃຫ້ມັນແຊບກວ່ານີ້ ທອດໄຂ່ນີ້ຕ້ອງມີແບບຜັກຫຼາຍໆ ຜັກຫຼາຍໆໃສ່ ພີ່ນ້ອງເອີຍເນາະ. ເປັນຜັກບົ່ວ ໃບມັນ ແລ້ວກະ ອ້າຍນະມັກອັນນັ້ນ ອ້າຍນະ ຢູ່ຫຼັງບ້ານເຈົ້ານີ້ ນີ້ ຜັກຄາ. ແມ່ນ ຜັກຄານີ້ເອົາມາເດັດໆໆ ແລ້ວກໍຕອນເຮົາເອົາມາຄົນໃສ່ກັນ ແລ້ວເຮົາໄປທອດ ໂອ້ຍ ທອດໄຂ່ໃສ່ຊະອົມ ພີ່ນ້ອງເອີຍເນາະ. ຢູ່ໄທມັກກິນແບບນີ້ແຫຼະ ຂ້ອຍໄປເຮັດວຽກຢູ່ໄທນະ. ອ້າຍມັກກິນແຕ່ທອດໄຂ່ ແລະ ທອດໄຂ່ເຂົ້າຈ້າວ ພີ່ນ້ອງເອີຍເນາະ. ແຊບຢູ່ເນາະ ຖືວ່າຜ່ານເນາະ. ຜ່ານ. ໂອເຄ ຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ລຽບຮ້ອຍບາດນີ້ເນາະ. ທອດໄຂ່ໃຫ້ນ້ອງລາງເບິ່ງ. ສົມມຸດວ່າໃຫ້ເຮັດນີ້ ເຮັດເປັນຢູ່ບໍ່ບາດນີ້? ຮະ? ເປັນ ເປັນຢູ່ເນາະ. ເຫັນອ້າຍເຮັດແລ້ວ ຄືຊິແບບວ່າງ່າຍ. ກໍງ່າຍເນາະ. ກໍງ່າຍ ມັນບໍ່ໄດ້ຍາກເດ້ລະ. ແຄ່ເຮົາຕຳກະທຽມມ້ຽນ ແລ້ວກະອັນນ່າ ຕຽມໄຂ່ມາ ແລ້ວກະອັນນີ້ ຖ້ວຍ ແລ້ວກະເຮົາມາທັບໄຂ່ ແລ້ວກະເຮົາກະຄົນໆແລ້ວ ແລ້ວເຮົາກະເອົາກະທຽມມາໃສ່ ຫຼືວ່າເອົາກະທຽມໃສ່ພ້ອມກັນເລີຍກະໄດ້ ແລ້ວກະເອົາແປ້ງນົວໃສ່ ເກືອໃສ່ ເກືອບໍ່ຕ້ອງຫຼາຍ ບາດນີ້ຮູ້ແລ້ວ. ແຕ່ເກືອໂຕນີ້ມັນເຄັມຢູ່ແລ້ວຫັ້ນນະເນາະ ເຮົາບໍ່ຕ້ອງໃສ່ຫຼາຍ ໃສ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ເຮົາເຮັດຈາງໆມ້ຽນເນາະ ແບບວ່າ ຄັນເຄັມແລ້ວເຮົາກິນບໍ່ໄດ້ຫັ້ນນະ ຈາງແລ້ວເຮົາຍັງສາມາດແບບເຮັດແຈ່ວໝາກພິກບໍ່ ຫຼືວ່າຫຍັງກິນກັບ ມັນກະຊິຕັດໄປເອງເນາະ. ຄັນແນວເຄັມນີ້ຖິ້ມໄປເລີຍ ກິນບໍ່ໄດ້ພີ່ນ້ອງເອີຍເນາະ. ເຄັມນີ້ກິນບໍ່ໄດ້. ນັ້ນ ເຫັນບໍ່ ລາວໄປເອົາມາ ລາວກິນໄປເລື້ອຍໆ ເບິດເລີຍຜູ້ດຽວລາວນີ້. ບໍ່ໄດ້ ຜູ້ດຽວເລີຍ. ໂອເຄ ສະໄປພີ່ນ້ອງເອີຍເນາະ ຢູ່ດີມີແຮງ ລ່ຳລາແລ້ວພີ່ນ້ອງ. ດຽວຈັ່ງຍາມແລງໆກັບມາຫານ້ອງລາງເພິ່ນອີກເທື່ອໜຶ່ງເນາະ. ຄັນວ່າຈິດໃຈກະຊິມາທອດໃຫ້ກິນອີກເດີ. ໂດຍ. ມື້ໜ້າຊິບໍ່ເຮັດອັນນ່າປານໃດ ຊິບໍ່ເຮັດລົດຈັດປານໃດເນາະ ຊິເອົາແບບວ່າທຳມະດາພີ່ນ້ອງເອີຍເນາະ. ເກືອນີ້ມັນເປັນເກືອແບບວ່າທີ່ແບບໃສ່ແບບທຳມະດາ ກໍຄືແບບລົ້ນ ໃສ່ໜ້ອຍດຽວກໍເຄັມ. ແມ່ນ ຍອມຮັບວ່າມັນອອກເຄັມອີ່ຫຼີພີ່ນ້ອງເອີຍເນາະ. ອັນນີ້ເຈົ້າກໍ ແລ້ວຈະໄປກິນຢູ່ໝ່ອງອັນນັ້ນເຈົ້າພຸ້ນແຫຼະເນາະ ອັນນັ້ນແບ່ງໃຫ້ພໍ່ກັບແມ່ນຳເນາະ ປີ້ງໄກ່ກັບປີ້ງປາທູ ພີ່ນ້ອງເອີຍເນາະ. ຢາກກິນແຊບກໍປົ່ນເອົາ ປາທູກໍໄດ້ປົ່ນແຫ້ງ ປົ່ນກັບ ແມ່ນ ປົ່ນ ໄຂ່ນີ້ບໍ່? ບໍ່ ບໍ່ ປົ່ນລະລ້ານີ້ແລ້ວ ເຮົາເອົາປົ່ນໃສ່ເປັນພວກຜັກພວກຫຍັງຫັ້ນແຫຼະ ນີ້ມັນກໍແຊບແຫຼະ ຫຼືວ່າຈະປົ່ນໃສ່ນ້ຳກໍໄດ້ ເຮົາຕົ້ມນ້ຳປາແດກ ແລ້ວກໍເຮົາກໍເອົາມາເທໃສ່ ເຮົາປົ່ນແລ້ວ ແລ້ວເຮົາກໍເທໃສ່ເລີຍ. ບໍ່ ຫຼືວ່າ ບໍ່ເຄີຍກິນແບບນີ້. ຮະ? ບໍ່ເຄີຍກິນ ມີແຕ່ປົ່ນແຫ້ງບໍ່? ມີແຕ່ແບບວ່າໃສ່ກັບຜັກເທົ່ານັ້ນແຫຼະ. ໃສ່ກັບປາແດກບໍ່ແມ່ນ. ອ້າວ ຕົ້ມນ້ຳປາແດກແລ້ວເຮົາກໍເທລົງເດ້ ໃຫ້ມັນ ເຮົາປົ່ນໃຫ້ມັນເປັນນ້ຳເດ້. ແຊບບໍ່? ເປັນແບບນັ້ນ ແຊບ ແຊບເບິດ ໃຫ້ແນມເຮົາເຮັດເປັນນະເດີ. ໄປ ລາປ້າລຸງກ່ອນ. ສະບາຍດີເດີ ສະບາຍດີເດີ FC ເດີ ພີ່ນ້ອງເອີຍເນາະ. ດຽວຖ້າເບິ່ງຖ້າຊົມນຳກັນເນາະ ວ່າເຮືອນນ້ອງເພິ່ນຊິອອກມາເປັນຊົງແບບໃດພີ່ນ້ອງ. ແຕ່ວ່າທາງບ່າວຈັນເພິ່ນກໍຍັງ ໄມ້ຍັງມາບໍ່ຄົບພີ່ນ້ອງເນາະ ຍັງເຫຼືອອີກລັອດໜຶ່ງພຸ້ນໃດ໋ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ໄວ້ພົບໄວ້ເຈີກັນໃໝ່ເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີເດີພີ່ນ້ອງເດີ.